ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວສົດພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວສົດພາກທ່ຽງປະຈຳວັນສຸກ ວັນທີ 5 ມິຖຸນາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ໃນການນຳສະເໜີຂ່າວພາກທ່ຽງ. ມີຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາມານຳສະເໜີ. ເລີ່ມດ້ວຍຂ່າວ ທ່ານຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບທ່ານທູດແຫ່ງລາຊະອານາຈັກດັນມາກ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຢ້ຽມຄຳນັບອຳລາ. ໃນເຊົ້າຂອງມື້ວັນທີ 5 ມິຖຸນາ 2026 ນີ້ ທີ່ສຳນັກງານປະທານປະເທດ, ທ່ານນາງ ວຽງທອງ ສີພັນດອນ ຮອງປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານ ນິໂຄໄລ ພຣິສ ເອກອັກຄະລັດຖະທູດແຫ່ງລາຊະອານາຈັກດັນມາກ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງມີສຳນັກງານສະຖານທູດຕັ້ງຢູ່ຮາໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ພາຍຫຼັງທີ່ທ່ານໄດ້ສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດດັ່ງກ່າວນີ້, ທ່ານຮອງປະທານປະເທດກໍໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ສະແດງຄວາມຊົມເຊີຍຕໍ່ກັບຜົນສຳເລັດຂອງວຽກງານທ່ານທູດດັນມາກ ທີ່ໄດ້ປະກອບສ່ວນໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືຂອງທັງສອງຝ່າຍ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກດັນມາກ ທີ່ໄດ້ຮັບການສ້າງຕັ້ງສາຍພົວພັນການທູດນຳກັນ ໃນມື້ວັນທີ 1 ພະຈິກ ປີ 1956, ປີນີ້ຄົບຮອບ 70 ປີ ແລະ ສະແດງເຖິງຄວາມຂອບໃຈຕໍ່ກັບການຊ່ວຍເຫຼືອຂອງດັນມາກ ໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສຸມໃສ່ຂົງເຂດຮັກສາຊັບພະຍາກອນ ແລະ ສິ່ງແວດລ້ອມ, ວຽກງານສາທາລະນະສຸກ, ວຽກງານອຸດສາຫະກຳ ແລະ ປ່າໄມ້, ການສຶກສາ ແລະ ອື່ນໆ, ອັນໄດ້ເປັນການປະກອບສ່ວນອັນສຳຄັນໃນການພັດທະນາເສດຖະກິດສັງຄົມຂອງລາວ. ພ້ອມກັນນີ້, ທ່ານຮອງປະທານປະເທດກໍໄດ້ອວຍພອນໃຫ້ແກ່ທ່ານທູດ ຈົ່ງເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ. ສ່ວນທ່ານທູດດັນມາກເອງກໍໄດ້ກ່າວສະແດງຄວາມຂອບໃຈຕໍ່ກັບການຕ້ອນຮັບຢ່າງອົບອຸ່ນຂອງທ່ານຮອງປະທານປະເທດ ແລະ ລັດຖະບານລາວ ທີ່ໄດ້ເອື້ອອຳນວຍຄວາມສະດວກໃນການປະຕິບັດໜ້າທີ່ການທູດຂອງທ່ານ, ເຊິ່ງສາມາດປະຕິບັດວຽກງານຢ່າງມີຜົນສຳເລັດ. ກະຊວງສຶກສາທິການ ແລະ ກິລາ ໄດ້ເຜີຍແຜ່ຍຸດທະສາດ ແລະ ແຜນພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳແຫ່ງຊາດ 2026 ເຖິງ 2040 ແລະ ນະໂຍບາຍຄູແຫ່ງຊາດ, ໂດຍຈັດຂຶ້ນໃນມື້ວັນທີ 5 ມິຖຸນານີ້. ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ທ່ານນາງ ໂຊຮຸຍ ຄິມ ຫົວໜ້າອົງການຢູເນສໂກປະຈຳບາງກອກ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ຄູ, ອາຈານ ແລະ ນັກສຶກສາ. ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ໄດ້ກ່າວວ່າ ຍຸດທະສາດ ແລະ ແຜນພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳແຫ່ງຊາດ 2026 ເຖິງ 2040 ໄດ້ກຳນົດເປົ້າໝາຍ, ທິດທາງ, ຂົງເຂດບຸລິມະສິດ ແລະ ແຜນງານຢ່າງຊັດເຈນ ເພື່ອເປັນບ່ອນອີງໃຫ້ແກ່ຂະແໜງການທັງພາກລັດ, ເອກະຊົນ, ສະຖາບັນການສຶກສາ ແລະ ຄູ່ຮ່ວມພັດທະນາ ໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນທົ່ວປະເທດ. ໂດຍປະກອບມີຫ້າຍຸດທະສາດ ກໍຄື ພັດທະນາລະບົບການຄຸ້ມຄອງວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ພັດທະນາຊັບພະຍາກອນມະນຸດດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ພັດທະນາພື້ນຖານໂຄງລ່າງຄົ້ນຄວ້າ ແລະ ພັດທະນາວິທະຍາສາດ ແລະ ເຕັກໂນໂລຊີນະວັດຕະກຳຍຸດທະສາດ, ສົ່ງເສີມການຮ່ວມມືພາຍໃນ, ພາກພື້ນ ແລະ ສາກົນ ແລະ ໃນນັ້ນກໍປະກອບມີ 17 ແຜນງານ ແລະ 85 ໂຄງການ ແລະ ກິດຈະກຳຮອງຮັບ ເພື່ອເປັນການຜັນຂະຫຍາຍຍຸດທະສາດດັ່ງກ່າວນີ້ໃຫ້ເກີດເປັນຈິງ ແລະ ຍຸດທະສາດດັ່ງກ່າວນີ້ກໍໄດ້ໃຫ້ຄວາມສຳຄັນແກ່ການພັດທະນາຄົນເປັນອັນດັບໜຶ່ງ. ນອກຈາກນັ້ນກໍຍັງໄດ້ເອົາໃຈໃສ່ໃນການເລືອກເຕັກໂນໂລຊີທີ່ເໝາະສົມກັບປະເທດລາວ ໃນການສ້າງລະບົບນິເວດນະວັດຕະກຳ ແລະ ສ້າງຄວາມໝັ້ນຄົງທາງດ້ານເຕັກໂນໂລຊີ ແລະ ນະວັດຕະກຳ, ການຮ່ວມມືທາງດ້ານວິທະຍາສາດກັບນານາຊາດ. ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ຍັງໄດ້ກ່າວຕື່ມອີກວ່າ ຊາດຈະພັດທະນາໄວ ຫຼື ຊ້າ ແມ່ນຝາກໄວ້ກັບການສຶກສາຂອງຊາດນັ້ນ. ໃຈກາງຂອງການພັດທະນາການສຶກສາແມ່ນການພັດທະນາຄູ. ຍ້ອນແນວນັ້ນ ລັດຖະບານຈຶ່ງໄດ້ອອກຂໍ້ຕົກລົງນະໂຍບາຍຄູແຫ່ງຊາດ ໃນວັນທີ 17 ມັງກອນ 2025 ເພື່ອເປັນການເສີມສ້າງຄວາມເຂັ້ມແຂງໃຫ້ແກ່ຄູອາຈານ ແລະ ວິຊາຊີບຄູ, ຍົກສູງຄຸນນະພາບການສຶກສາຂອງຊາດ. ເຊິ່ງນະໂຍບາຍຄູແຫ່ງຊາດແມ່ນປະກອບມີ 10 ດ້ານ ເປັນຕົ້ນກໍແມ່ນການບັນຈຸ ແລະ ການຮັກສາຄູ, ການສັບຊ້ອນຄູ ແລະ ການຈັດສັນຄູ, ວຽກງານການສຶກສາຄູ, ໂຄງສ້າງ ແລະ ຄວາມກ້າວໜ້າໃນອາຊີບ, ການຄຸ້ມຄອງ ແລະ ການນຳໃຊ້ຄູ, ຄຳຕອບແທນໃຫ້ແກ່ ຄຳຕອບແທນໃຫ້ຄ່າຄູ, ມາດຕະຖານຂອງຄູ, ຄວາມຮັບຜິດຊອບ ແລະ ການປະຕິບັດໜ້າທີ່, ການຄຸ້ມຄອງບໍລິຫານໂຮງຮຽນ ແລະ ການບໍລິຫານໃນພາວະສຸກເສີນ. ໃນໂອກາດທີ່ເຂົ້າຮ່ວມໃນພິທີຄັ້ງນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍການນຳຂອງທາງກະຊວງສຶກສາທິການ ແລະ ກິລາ ກໍໄດ້ຮ່ວມກັນປູກຕົ້ນໄມ້ປະດັບຈຳນວນໜຶ່ງ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ. ມາເບິ່ງຂ່າວກ່ຽວກັບພາລະກິດຂອງການກອບກູ້ເອົາສອງຄົນທີ່ຍັງຕິດຄ້າງຢູ່ພາຍໃນຖ້ຳຂອງບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ໂດຍພາລະກິດດັ່ງກ່າວນີ້ແມ່ນຍັງຄົງສືບຕໍ່ໃນການສຳຫຼວດຮູພູທາງດ້ານເທິງ ເພື່ອຊອກຫາບ່ອນລົງໄປໃນຖ້ຳ ຄວບຄູ່ກັບການສະແກນຫາທາງໄຫຼຂອງນ້ຳຢູ່ໃນບໍລິເວນຂອງຖ້ຳ ແລະ ສຳລັບການສະແກນນັ້ນກໍຖືວ່າມີຂ່າວດີ ໂດຍມີການພົບເຫັນບ່ອນທາງໄຫຼຂອງນ້ຳອອກຈາກຖ້ຳທາງດ້ານລຸ່ມ. ຕາມການລາຍງານຈາກຄະນະຜູ້ປະສານງານໜ່ວຍງານກູ້ໄພລາວໄທ ໄດ້ລາຍງານຕໍ່ທີມຂ່າວໂທລະພາບແຫ່ງຊາດລາວ ກ່ຽວກັບພາລະກິດກອບກູ້ອີກສອງຄົນທີ່ຍັງຄົງຕິດຢູ່ໃນຖ້ຳ ຢູ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ໃຫ້ຮູ້ວ່າ ພາຍໃນ 2 ຫາ 3 ວັນຜ່ານມາ, ໜ່ວຍງານກູ້ໄພລາວ ແລະ ໄທ ໄດ້ສືບຕໍ່ດູດນ້ຳອອກຈາກຖ້ຳ ເພື່ອໃຫ້ສະດວກໃນການປະຕິບັດໜ້າທີ່ຂອງອາສາ ໃນການເຂົ້າໄປໃນຖ້ຳ ເພື່ອປະຕິບັດໜ້າວຽກໃຫ້ໄດ້ສະດວກຂຶ້ນ. ສ່ວນອຸປະສັກແມ່ນໃນເວລາດູດນ້ຳແຫ້ງລົງແລ້ວ, ເມື່ອເວລາປິດຈັກດູດນ້ຳ, ອາສາຈະລົງໄປປະຕິບັດໜ້າທີ່ໃນຖ້ຳ, ນ້ຳພັດກັບຄືນມາ. ພໍເວລາອາສາເຂົ້າໄປໃນຖ້ຳ, ຕ້ອງໄດ້ປິດໄຟອອກຈາກເຄື່ອງດູດນ້ຳ ເພື່ອປ້ອງກັນບໍ່ໃຫ້ໄຟຟ້າຊັອດອາສາ. ນີ້ຖືໄດ້ວ່າເປັນອຸປະສັກ ແລະ ເປັນສິ່ງທ້າທາຍຫຼາຍ. ພ້ອມນັ້ນກໍສືບຕໍ່ສຳຫຼວດຮູພູດ້ານເທິງ ເພື່ອຊອກຫາບ່ອນລົງໄປໃນຖ້ຳ, ຄວບຄູ່ກັບການສະແກນຫາທາງໄຫຼຂອງນ້ຳໃນບໍລິເວນຖ້ຳ. ສຳລັບການສະແກນ ຖືວ່າໄດ້ຮັບຂ່າວດີ, ພົບເຫັນມີບ່ອນທາງໄຫຼນ້ຳອອກຈາກຖ້ຳທາງລຸ່ມ. ທາງທີມງານຈຶ່ງໄດ້ຂໍອະນຸມັດຄຳສັ່ງຈາກອຳນາດການປົກຄອງເມືອງ ໃຫ້ນຳໃຊ້ລົດແມັກໂຄຈົກ ເພື່ອລະບາຍນ້ຳອອກດ້ານລຸ່ມຕີນພູໃຫ້ໄວຂຶ້ນ. ສ່ວນແຜນມື້ອື່ນ ເມື່ອນ້ຳຫຼຸດລົງ ຈະນຳທີມເຂົ້າທະລຸໃຫ້ເຖິງໂຖງທີ 4 ແລະ 5 ຄາດວ່າອາດແມ່ນຈຸດທີ່ສອງຄົນຕິດຢູ່ໃນນັ້ນ ແລະ ຈະສູ້ຊົນຈົນເຖິງທີ່ສຸດ ເພື່ອໃຫ້ພາລະກິດນີ້ສຳເລັດໃຫ້ໄວທີ່ສຸດ. ສ່ວນລາຍລະອຽດຕິດຕາມໄດ້ໃນພາກຂ່າວຂອງໂທລະພາບແຫ່ງຊາດລາວ. ບັນດາສື່ມວນຊົນລາວໄດ້ຮັບການຍົກລະດັບຄວາມຮູ້ທາງດ້ານເຕັກນິກໃນການຄຸ້ມຄອງເຕັກໂນໂລຊີທາງດ້ານວິທະຍຸໂທລະພາບ ຜ່ານການສຳມະນາ ແລະ ທັດສະນະສຶກສາວຽກງານດັ່ງກ່າວນີ້ ຢູ່ທີ່ນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ ພ້ອມກັບເມືອງເຊິງຕູ ແຂວງເສສວນຂອງຈີນ ໃນລະຫວ່າງວັນທີ 3 ເຖິງວັນທີ 16 ມິຖຸນານີ້. ສຳມະນາກອນລາວທີ່ເຮັດວຽກໃນຂົງເຂດສື່ມວນຊົນຈຳນວນ 28 ຄົນ ຈາກວິທະຍຸກະຈາຍສຽງແຫ່ງຊາດລາວ, ໂທລະພາບແຫ່ງຊາດລາວ, ກົມສື່ມວນຊົນ ແລະ ກົມຂໍ້ມູນຂ່າວສານ, ຄະນະໂຄສະນາອົບຮົມສູນກາງພັກ, ກົມສື່ມວນຊົນ ກະຊວງປ້ອງກັນຄວາມສະຫງົບ, ຕາງໜ້າສື່ມວນຊົນຈາກສະຫະພັນແມ່ຍິງລາວ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສູນກາງສະຫະພັນກຳມະບານລາວ, ສູນຂໍ້ມູນຂ່າວສານການສຶກສາ ກະຊວງສຶກສາທິການ ແລະ ກິລາ ໄດ້ຮັບການຍົກລະດັບຄວາມຮູ້ດ້ານເຕັກນິກການຄຸ້ມຄອງເຕັກໂນໂລຊີວິທະຍຸໂທລະພາບ ຜ່ານການສຳມະນາ ແລະ ທັດສະນະສຶກສາວຽກງານດັ່ງກ່າວ ຢູ່ນະຄອນຫຼວງປັກກິ່ງ ແລະ ເມືອງເຊິງຕູ ແຂວງເສສວນ ຂອງຈີນ ລະຫວ່າງວັນທີ 3 ຫາ 16 ມິຖຸນາ 2026. ໂດຍສື່ມວນຊົນລາວໄດ້ຮຽນຮູ້ພາກທິດສະດີກ່ຽວກັບວິທີປະຕິບັດງານການພັດທະນາອຸດສາຫະກຳວິທະຍຸໂທລະພາບ, ການຮ່ວມມືສາກົນຂອງຈີນ ແລະ ຈະໄປທັດສະນະສຶກສາຫຼາຍສະຖານທີ່ທີ່ໂດດເດັ່ນຂອງສາທາລະນະລັດປະຊາຊົນຈີນ ພາຍໃຕ້ການຊີ້ນຳຂອງແນວຄິດສີຈິ້ນຜິງດ້ານວັດທະນະທຳ, ຫຼັກການເຕັກໂນໂລຊີຂອງວິທະຍຸກະຈາຍສຽງ ແລະ ໂທລະພາບ, ການອອກອາກາດລາຍການໂທລະພາບດິຈິຕອນທີ່ມີຄວາມລະອຽດສູງ, ການພັດທະນາສື່ປັນຍາປະດິດ, ການເພີ່ມກຳລັງແຮງໃຫ້ແກ່ການພັດທະນາຂອງສື່ມວນຊົນ, ການຜະລິດສື່ລວມທີ່ມີຄວາມລະອຽດສູງພິເສດ, ການຄົ້ນຫາເຕັກໂນໂລຊີຈຳລອງປຽບເໝືອນຄວາມຈິງຂອງສື່ລວມ, ການຕະຫຼາດໃນສື່ແບບໃໝ່ພາຍໃຕ້ສະພາບຫາງສຽງສັງຄົມ, ປະເດັນຮ້ອນ, ການຜະລິດເນື້ອໃນລາຍການ ແລະ ກົນລະຍຸດ ກໍຄືວິທີການໃນການເລົ່າເລື່ອງ, ເຕັກນິກການຕັດຕໍ່ວິດີໂອດ້ວຍລະບົບ Avid Media Composer ແລະ ແນວຄິດສ້າງສັນການຖ່າຍທຳລາຍການໂທລະພາບ. ພິທີເປີດຊຸດສຳມະນາພາຍໃຕ້ຫົວຂໍ້ ການຄຸ້ມຄອງເຕັກໂນໂລຊີວິທະຍຸໂທລະພາບເມືອງລາວ ໃຫ້ສື່ມວນຊົນລາວ, ຈັດຂຶ້ນໃນວັນທີ 3 ມິຖຸນາ 2026 ຢູ່ເມືອງຖາວຢາງ ນະຄອນຫຼວງປັກກິ່ງ, ໂດຍມີທ່ານນາງ ໂຈ ຈີຫົງ ຫົວໜ້າກົມຮ່ວມມືສາກົນ, ກົມການອອກອາກາດ ແລະ ໂທລະພາບແຫ່ງຊາດຈີນ ຫຼື NRTA ແລະ ທ່ານ ເຂີ ຕົງປົວ ກຳມະການພັກ, ຮອງຜູ້ຈັດການທົ່ວໄປ ບໍລິສັດວິສະວະກຳ ແລະ ເຕັກໂນໂລຊີການອອກອາກາດ ແລະ ໂທລະພາບສາກົນຈີນ ຈຳກັດ ຫຼື CBIC ພ້ອມດ້ວຍຄະນະຮັບຜິດຊອບຊຸດສຳມະນາ ແລະ ສຳມະນາກອນລາວເຂົ້າຮ່ວມ. ຊຸດສຳມະນາຄັ້ງນີ້ ໂດຍການເປັນເຈົ້າພາບຂອງກະຊວງການຄ້າແຫ່ງສາທາລະນະລັດປະຊາຊົນຈີນ ແລະ ຈັດຕັ້ງປະຕິບັດໂດຍບໍລິສັດວິສະວະກຳ ແລະ ເຕັກໂນໂລຊີການອອກອາກາດ ແລະ ໂທລະພາບສາກົນຈີນ ຈຳກັດ CBIC. ໂຮງງານປະກອບລົດຍົນຂອງບໍລິສັດລາວໂອໂຕ້ໂມບາຍ ຈຳກັດ ຈະກາຍເປັນຖານຂອງການຜະລິດລົດໃຫຍ່ປະເພດລົດດ້າມ ແລະ ລົດຂົນສົ່ງຂະໜາດໃຫຍ່. ພ້ອມກັນນັ້ນກໍຈະກາຍເປັນແຫຼ່ງບຳລຸງກໍ່ສ້າງຊັບພະຍາກອນມະນຸດໃນອຸດສາຫະກຳຍານຍົນ, ລົດໄຟຟ້າ, ພາຍຫຼັງທີ່ມີການເຊັນສັນຍາຮ່ວມມືກັນສີ່ຝ່າຍ ລະຫວ່າງບໍລິສັດລາວໂອໂຕ້ໂມບາຍ ຈຳກັດ, ວິທະຍາໄລວິຊາຊີບເມືອງຫຼຽວໂຈຂອງປະເທດຈີນ ແລະ ບໍລິສັດລົດຍົນຕົງຟົງຫຼຽວໂຈ ຈຳກັດ ແລະ ວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນ. ພິທີເປີດຕົວແນະນຳລົດບັນທຸກສູ່ຕະຫຼາດຂອງໂຮງງານຜະລິດລົດຍົນແຫ່ງທຳອິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມກັບພິທີລົງນາມສັນຍາການຮ່ວມມືລະຫວ່າງວິທະຍາໄລ ແລະ ວິສາຫະກິດ ໄດ້ຈັດຂຶ້ນໃນວັນທີ 2 ມິຖຸນາ ທີ່ບໍລິສັດລາວໂອໂຕ້ໂມບາຍ ຈຳກັດ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ຕິ່ງຄຳ ສຸລິນທາ ຮອງຫົວໜ້າກົມອາຊີວະສຶກສາ, ທ່ານ ເຫວີຍ ຫາຍຈິນ ເລຂາຄະນະກຳມະການວິທະຍາໄລວິຊາຊີບເມືອງຫຼຽວໂຈ ປະເທດຈີນ, ພ້ອມດ້ວຍຄະນະຜູ້ບໍລິຫານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ໃນພິທີ, ທ່ານ ຖັງ ໄຂ ປະທານບໍລິສັດລາວໂອໂຕ້ໂມບາຍ ຈຳກັດ ໄດ້ກ່າວວ່າ, ຄວາມສຳເລັດໃນການເປີດໂຮງງານປະກອບລົດຍົນແຫ່ງທຳອິດນີ້ ຖືເປັນບາດກ້າວກະໂດດອັນສຳຄັນຂອງອຸດສາຫະກຳຍານຍົນລາວ. ໂຮງງານແຫ່ງນີ້ຈະກາຍເປັນຖານການຜະລິດລົດໃຫຍ່ ປະເພດລົດບັນທຸກ, ລົດດ້າມ ແລະ ລົດຂົນສົ່ງສິນຄ້າທີ່ທັນສະໄໝ. ທັງນີ້ຍັງໄດ້ຮ່ວມກັນສ້າງຕັ້ງສະຖາບັນລູກບ້ານລາວ ເພື່ອປ່ຽນໂຮງງານໃຫ້ກາຍເປັນສະຖານທີ່ເຊື່ອມໂຍງລະຫວ່າງອຸດສາຫະກຳ ແລະ ການສຶກສາ, ບຳລຸງບຸກຄະລາກອນໃຫ້ສາມາດນຳໃຊ້ວິທະຍາການໃໝ່ໆໃຫ້ໄດ້ຢ່າງມີປະສິດທິພາບ. ທ່ານ ວຽງສະຫວັນ ພັດທະວົງ ຜູ້ອຳນວຍການ ວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນ ໄດ້ສະແດງຄວາມຢືນຢັນເຖິງໝາກຜົນຂອງການຮ່ວມມືນັບຕັ້ງແຕ່ປີ 2020 ເປັນຕົ້ນມາ ໃນການສ້າງຫຼັກສູດລົດຍົນໄຟຟ້າ ແລະ ການຝຶກອົບຮົມຄູອາຈານ, ນັກຮຽນ. ເຊິ່ງຜ່ານມາ, ຝ່າຍຈີນໄດ້ມອບທຶນການສຶກສາໃຫ້ແກ່ນັກສຶກສາແຂວງຄຳມ່ວນ ໄປຮຽນຕໍ່ທີ່ປະເທດຈີນແລ້ວ 28 ທຶນ. ປັດຈຸບັນ, ບາງສ່ວນໄດ້ສຳເລັດການສຶກສາ ແລະ ເຂົ້າມາຝຶກງານ ເພື່ອເພີ່ມທັກສະ ແລະ ກຽມບັນຈຸເປັນພະນັກງານປະຈຳໂຮງງານແຫ່ງນີ້. ໃນໂອກາດນີ້, ຕົວແທນຂອງບໍລິສັດລາວໂອໂຕ້ໂມບາຍ ຈຳກັດ, ວິທະຍາໄລວິຊາຊີບເມືອງຫຼຽວໂຈ, ບໍລິສັດລົດຍົນຕົງຟົງຫຼຽວໂຈ ຈຳກັດ ແລະ ວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນ ໄດ້ຮ່ວມກັນລົງນາມໃນສັນຍາຮ່ວມມືດ້ານອາຊີວະສຶກສາ ແລະ ພັດທະນາຮ່ວມດ້ານອຸດສາຫະກຳຍານຍົນລະຫວ່າງຈີນ-ລາວ ເພື່ອຮ່ວມກັນບົ່ມເພາະບຸກຄະລາກອນຄຸນນະພາບ ປ້ອນເຂົ້າສູ່ຕະຫຼາດແຮງງານຂະແໜງການຍານຍົນ. ນອກຈາກນີ້, ຍັງໄດ້ມີພິທີມອບທຶນການສຶກສາໃຫ້ແກ່ນັກສຶກສາດີເດັ່ນຂອງສະຖາບັນລູກບ້ານລາວ ຈາກບັນດາຜູ້ບໍລິຫານ ແລະ ຜູ້ນຳອາຊີວະສຶກສາ ເພື່ອເປັນການຍ້ອງຍໍຊົມເຊີຍ ແລະ ສົ່ງເສີມການສຶກສາໃຫ້ແກ່ບັນດານັກສຶກສາ ທີ່ຈະກາຍເປັນກຳລັງຫຼັກໃນອະນາຄົດຂອງຂະແໜງອຸດສາຫະກຳຍານຍົນລາວ. ພັກ ແລະ ລັດຖະບານໄດ້ຖືເອົາວັນທີ 5 ມິຖຸນາຂອງທຸກໆປີ ເປັນວັນສິ່ງແວດລ້ອມແຫ່ງຊາດ ເພື່ອເປັນການສົ່ງເສີມປູກຈິດສຳນຶກ ແລະ ຍົກລະດັບຄວາມຕື່ນຕົວໃນການປົກປັກຮັກສາສິ່ງແວດລ້ອມໃຫ້ແກ່ປວງຊົນ. ການສະເຫຼີມສະຫຼອງໃນປີນີ້ປະກອບມີງານສັບປະດາສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນປູກຕົ້ນໄມ້ແຫ່ງຊາດ ພາຍໃຕ້ຫົວຂໍ້ ຢຸດການຈູດປ່າ ແລະ ປູກຕົ້ນໄມ້ຫຼາຍລ້ານຕົ້ນເພື່ອອາກາດ. ຂອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ ແມ່ນເພື່ອເປັນການສ້າງຈິດສຳນຶກໃຫ້ປະຊາຄົມໂລກ ກໍຄືປະຊາຊົນລາວບັນດາເຜົ່າ. ເນື່ອງໃນວັນສິ່ງແວດລ້ອມໂລກຄົບຮອບ 53 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີ, ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຖະແຫຼງການເນື່ອງໃນວັນສິ່ງແວດລ້ອມໂລກຄົບຮອບ 53 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີ ເພື່ອປຸກລະດົມທົ່ວສັງຄົມໃຫ້ຍົກສູງຄວາມຕື່ນຕົວ ແລະ ຮ່ວມກັນແກ້ໄຂວິກິດການດ້ານສະພາບພູມອາກາດ, ໂດຍທ່ານໄດ້ກ່າວວ່າ ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 5 ມິຖຸນາຂອງທຸກໆປີ ເປັນວັນສິ່ງແວດລ້ອມແຫ່ງຊາດ ເພື່ອສົ່ງເສີມ, ປູກຈິດສຳນຶກ ແລະ ຍົກລະດັບຄວາມຕື່ນຕົວໃນການປົກປັກຮັກສາສິ່ງແວດລ້ອມໃຫ້ແກ່ປວງຊົນ. ແຕ່ລະປີຈະໄດ້ພ້ອມກັນສະເຫຼີມສະຫຼອງວັນສຳຄັນດັ່ງກ່າວຮ່ວມກັບປະຊາຄົມໂລກ. ການສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ ແມ່ນເພື່ອເປັນການສ້າງຈິດສຳນຶກໃຫ້ປະຊາຄົມໂລກ ກໍຄືປະຊາຊົນລາວບັນດາເຜົ່າ ເຫັນໄດ້ຄວາມສຳຄັນຂອງສິ່ງແວດລ້ອມ ກໍຄືການປ່ຽນແປງຂອງສະພາບການປ່ຽນແປງດິນຟ້າອາກາດ ເພື່ອຮ່ວມກັນປ້ອງກັນ, ແກ້ໄຂ ແລະ ມີສ່ວນຮ່ວມໃນການຫຼຸດຜ່ອນບັນຫາໂລກຮ້ອນ ອັນເນື່ອງມາຈາກການປ່ຽນແປງຂອງສະພາບດິນຟ້າອາກາດ ທີ່ເປັນໄພຂົ່ມຂູ່ຕໍ່ການດຳລົງຊີວິດຂອງມະນຸດ ແລະ ຊີວະນານາພັນ. ສຳລັບປີນີ້, ອົງການສະຫະປະຊາຊາດເພື່ອສິ່ງແວດລ້ອມ ໄດ້ກຳນົດຫົວຂໍ້ການສະເຫຼີມສະຫຼອງວັນສິ່ງແວດລ້ອມໂລກ ໂດຍສຸມໃສ່ການຈັດຕັ້ງປະຕິບັດວຽກງານສະພາບພູມອາກາດ, ເຊິ່ງສາທາລະນະລັດອາແຊກບາຍຊານ ຈະໄດ້ເປັນເຈົ້າພາບຈັດງານສະເຫຼີມສະຫຼອງວັນດັ່ງກ່າວ ພາຍໃຕ້ຄຳຂວັນ Now for Climate. ສຳລັບ ສປປ ລາວ ກໍໄດ້ກຳນົດຄຳຂວັນວັນສິ່ງແວດລ້ອມແຫ່ງຊາດຄື ເຖິງເວລາແລ້ວທີ່ພວກເຮົາຕ້ອງໃສ່ໃຈຕໍ່ສະພາບພູມອາກາດໃຫ້ສົດໃສ ແລະ ສົດຊື່ນ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກຳນົດຄຳຂວັນວັນສິ່ງແວດລ້ອມແຫ່ງຊາດຄື ສະພາບພູມອາກາດໃຫ້ສົດໃສ ແລະ ສົດຊື່ນ. ຄຳຂວັນການສະເຫຼີມສະຫຼອງວັນສິ່ງແວດລ້ອມໂລກໃນປີນີ້ ແມ່ນມີເປົ້າໝາຍເນັ້ນໜັກໃສ່ການແກ້ໄຂບັນຫາການປ່ຽນແປງດິນຟ້າອາກາດ ທີ່ເປັນບັນຫາທ້າທາຍ ແລະ ສົ່ງຜົນກະທົບອັນໜັກໜ່ວງຕໍ່ຫຼາຍປະເທດໃນໂລກ. ປັດຈຸບັນ, ພວກເຮົາບໍ່ພຽງແຕ່ປະເຊີນກັບພາວະໂລກຮ້ອນທຳມະຊາດ, ແຕ່ກຳລັງກ້າວເຂົ້າສູ່ຍຸກພາວະໂລກຮ້ອນແບບຮຸນແຮງ ທີ່ສະທ້ອນໃຫ້ເຫັນເຖິງຄວາມອັນຕະລາຍຂອງວິກິດການດັ່ງກ່າວ ທີ່ຕ້ອງຮ່ວມມືກັນຮີບຮ້ອນແກ້ໄຂ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ກໍປະເຊີນໜ້າກັບບັນຫາຜົນກະທົບຈາກການປ່ຽນແປງຂອງດິນຟ້າອາກາດ ແລະ ບັນຫາສິ່ງແວດລ້ອມເສື່ອມໂຊມ ເຊັ່ນ ສະພາບພູມອາກາດທີ່ມີການປ່ຽນແປງ, ໂດຍສະເພາະໃນລະດູແລ້ງ, ອາກາດຮ້ອນອົບເອົ້າ, ອຸນຫະພູມສູງຂຶ້ນ, ເກີດມີໄຟໄໝ້ລາມປ່າ, ບັນຫາໝອກຄວັນ ແລະ ຝຸ່ນ PM 2.5 ເກີນມາດຕະຖານໃນບາງເຂດ, ຝົນຕົກບໍ່ຖືກຕາມລະດູການ, ເກີດມີຝົນໝາກເຫັບ, ໄພນ້ຳຖ້ວມ, ໄພແຫ້ງແລ້ງ, ດິນເຊາະເຈື່ອນ, ເຊິ່ງໄດ້ສົ່ງຜົນກະທົບຕໍ່ໂຄງລ່າງພື້ນຖານ, ພື້ນທີ່ທຳການຜະລິດ ແລະ ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ, ລວມທັງການພັດທະນາເສດຖະກິດສັງຄົມຂອງຊາດ. ບັນດາທ່ານທີ່ນັບຖື ແລະ ຮັກແພງ, ສຳລັບ ສປປ ລາວ ກໍປະເຊີນໜ້າກັບບັນຫາຜົນກະທົບຈາກການປ່ຽນແປງດິນຟ້າອາກາດ. ຕໍ່ບັນຫາດັ່ງກ່າວ, ລັດຖະບານໄດ້ໃຫ້ຄວາມສຳຄັນຂອງການແກ້ໄຂບັນຫາການປ່ຽນແປງດິນຟ້າອາກາດ ໂດຍການສ້າງນິຕິກຳ ແລະ ຍຸດທະສາດທີ່ສຳຄັນ ເຊັ່ນ ຍຸດທະສາດແຫ່ງຊາດການແກ້ໄຂບັນຫາການປ່ຽນແປງດິນຟ້າອາກາດ, ດຳລັດວ່າດ້ວຍການປ່ຽນແປງດິນຟ້າອາກາດ, ດຳລັດວ່າດ້ວຍສິນເຊື່ອກາກບອນ ແລະ ໄດ້ເຊື່ອມສານເອົາວຽກງານດັ່ງກ່າວເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ, ປີ 2026 ຫາ 2030 ແລະ ໄດ້ກຳນົດຄາດໝາຍການຫຼຸດຜ່ອນການປ່ອຍ ແລະ ເພີ່ມການດູດຊັບທາດອາຍເຮືອນແກ້ວໃຫ້ໄດ້ 60% ພາຍໃນປີ 2030 ແລະ ໃຫ້ເປັນສູນໃນປີ 2050 ໂດຍການຫັນໄປສູ່ການຜະລິດພະລັງງານສະອາດ, ການນຳໃຊ້ລົດໄຟຟ້າ, ການອະນຸລັກຊີວະນານາພັນ ແລະ ເພີ່ມເນື້ອທີ່ປົກຫຸ້ມປ່າໄມ້ໃຫ້ໄດ້ 70% ໃນປີ 2035. ການສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດໃນປີ 2026 ໄດ້ຈັດໄປຄຽງຄູ່ກັບການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ, ເຊິ່ງພາກລັດຖະບານກໍຄືກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຮ່ວມກັບພາກເອກະຊົນ ແລະ ພາກສ່ວນຕ່າງໆ ຈັດກິດຈະກຳຢ່າງຍິ່ງໃຫຍ່ ເພື່ອປຸກລະດົມ ແລະ ຊຸກຍູ້ໃຫ້ທຸກພາກສ່ວນໃນສັງຄົມ ທັງພາຍໃນ ແລະ ຕ່າງປະເທດ ເຫັນໄດ້ຄວາມສຳຄັນຂອງການປົກປັກຮັກສາສິ່ງແວດລ້ອມ ແລະ ພ້ອມໃຈກັນເປັນເຈົ້າການໃນການປ້ອງກັນ, ຫຼຸດຜ່ອນ ແລະ ແກ້ໄຂບັນຫາສິ່ງແວດລ້ອມ ແລະ ການປ່ຽນແປງຂອງສະພາບດິນຟ້າອາກາດ ດ້ວຍການລົງມືປະຕິບັດດ້ວຍຕົນເອງ, ໂດຍເລີ່ມຈາກການປູກ ແລະ ບົວລະບັດຕົ້ນໄມ້, ຫຼຸດຜ່ອນການນຳໃຊ້ພລາສຕິກ, ບໍ່ຖິ້ມ, ບໍ່ຈູດຂີ້ເຫຍື້ອຊະຊາຍ, ບໍ່ຈູດພື້ນທີ່ການຜະລິດກະສິກຳ ແລະ ບໍ່ທຳລາຍປ່າ. ສຳລັບກິດຈະກຳໃນປີນີ້ປະກອບມີ ງານສັບປະດາສະເຫຼີມສະຫຼອງວັນສິ່ງແວດລ້ອມໂລກ, ວັນປູກຕົ້ນໄມ້ແຫ່ງຊາດ ພາຍໃຕ້ຫົວຂໍ້ ຢຸດການຈູດປ່າ, ປູກຕົ້ນໄມ້ຫຼາຍລ້ານຕົ້ນເພື່ອອາກາດ, ແລ່ນມາລາທອນພາຍໃຕ້ຫົວຂໍ້ ແລ່ນເພື່ອປ່າຂອງພວກເຮົາ ແລະ ອາກາດສົດໃສ, ຈັດການສຳມະນາວິທະຍາສາດ ແລະ ອື່ນໆ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປຈະພາທ່ານໄປຕິດຕາມຊົມການລາຍງານຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ບໍລິສັດ Alphabet ເຊິ່ງເປັນບໍລິສັດແມ່ຂອງ Google ປະກາດແຜນການປຸກລະດົມທຶນສູງເຖິງ 80 ຕື້ໂດລາສະຫະລັດ ພາຍໃຕ້ຮູບແບບຫຸ້ນສ່ວນ ເພື່ອເປີດກວ້າງພື້ນຖານໂຄງລ່າງປັນຍາປະດິດ AI ແລະ ອີງຕາມການລາຍງານ, ກ້ອນທຶນໃໝ່ຈະຖືກນຳໃຊ້ເປີດກວ້າງຄວາມອາດສາມາດດ້ານກົນຈັກ, ໄລ່ເລກ, ອີເລັກໂຕຣນ ແລະ ບັນດາສູນກາງຖານຂໍ້ມູນ ຮັບໃຊ້ໃຫ້ແກ່ບັນດາຜະລິດຕະພັນບໍລິການ AI. ທ່າມກາງສະພາບຄວາມຮຽກຮ້ອງຕ້ອງການຂອງບັນດາວິສາຫະກິດ ແລະ ຜູ້ຊົມໃຊ້ນັບມື້ນັບເພີ່ມຂຶ້ນສູງ, ໂດຍ Alphabet ເປີດເຜີຍວ່າ ຄວາມຮຽກຮ້ອງຕ້ອງການໃນໄລຍະນີ້ໄດ້ເກີນຄວາມອາດສາມາດສະໜອງລະບົບພື້ນຖານໂຄງລ່າງທີ່ມີຢູ່ໃນປັດຈຸບັນ ແລະ ການກະທຳນີ້ກໍສະແດງໃຫ້ເຫັນເຖິງການແຂ່ງຂັນ ແລະ ໃຊ້ຈ່າຍທີ່ກວ້າງຂວາງອອກຕື່ມໃນວົງການເທັກໂນໂລຊີ. ປັດຈຸບັນ Amazon, Alphabet ແລະ Meta ໄດ້ຮ່ວມກັນຈ່າຍປະມານ 700 ຕື້ໂດລາສະຫະລັດ ເຂົ້າໃນບັນດາສູນກາງຂໍ້ມູນ AI, ຊິບ ແລະ ພື້ນຖານໂຄງລ່າງກົນຈັກໄລ່ເລກອີເລັກໂຕຣນ ເພື່ອໃຫ້ບັນດາບໍລິສັດບັນລຸຄວາມພະຍາຍາມກ້າວທັນຄວາມຮຽກຮ້ອງຕ້ອງການທີ່ເພີ່ມສູງຂອງບັນດາບໍລິສັດ AI. ອິນໂດເນເຊຍສະສົມເຂົ້າສານບັນລຸສະຖິຕິໃໝ່. ປັດຈຸບັນອິນໂດເນເຊຍກຳລັງມີຄັງສະສົມເຂົ້າສານຫຼາຍທີ່ສຸດທີ່ບໍ່ເຄີຍມີມາ, ເຊິ່ງສິ່ງດັ່ງກ່າວນີ້ເປັນການສ້າງຄວາມໝັ້ນຄົງດ້ານສະບຽງອາຫານແຫ່ງຊາດໃຫ້ແກ່ປະເທດທີ່ມີພົນລະເມືອງຫຼາຍທີ່ສຸດໃນອາຊີຕາເວັນອອກ, ທ່າມກາງສະພາບຄວາມແຫ້ງແລ້ງຈະເລີ່ມເກີດຂຶ້ນ ແລະ ບັນລຸຈຸດສູງສຸດໃນເດືອນສິງຫາທີ່ຈະມາເຖິງນີ້. ກະຊວງກະສິກຳອິນໂດເນເຊຍເປີດເຜີຍວ່າ ຄັງສະສົມເຂົ້າສານຂອງປະເທດນີ້ ປັດຈຸບັນບັນລຸປະມານ 5.37 ລ້ານໂຕນ, ເປັນລະດັບສູງສຸດທີ່ບໍ່ເຄີຍມີມາກ່ອນ ແລະ ໃນຕໍ່ໜ້າສະພາບອາກາດກໍຈະມີຄວາມຜັນຜວນ. ລັດຖະບານອິນໂດເນເຊຍຈຶ່ງໄດ້ມີການເພີ່ມທະວີການສະສົມ ໂດຍການຮັບຊື້ເຂົ້າສານ 4 ລ້ານໂຕນຕໍ່ປີ ນັບຕັ້ງແຕ່ນີ້ຮອດປີ 2029. ອົງກອນອຸຕຸນິຍົມອິນໂດເນເຊຍເປີດເຜີຍວ່າ ລະດູແລ້ງຢູ່ປະເທດນີ້ໄດ້ເລີ່ມແຕ່ໄລຍະເດືອນເມສາຢູ່ຫຼາຍເຂດ ແລະ ຄາດວ່າຈະແຜ່ລາມກວ້າງຂວາງອອກສູ່ທົ່ວປະເທດໃນ 2-3 ເດືອນຂ້າງໜ້ານີ້. ງານມະຫະກຳໝາກໄມ້ພາກໃຕ້ຂອງຫວຽດນາມທີ່ເປັນເອກະລັກສະເພາະ. ເມື່ອກ່າວເຖິງພາກໃຕ້ຂອງຫວຽດນາມ, ຫຼາຍຄົນຈະນຶກເຖິງສວນໝາກໄມ້ທີ່ອຸດົມສົມບູນ, ແມ່ນ້ຳທີ່ສວຍງາມ ແລະ ວິຖີຊີວິດຊາວບ້ານອັນເປັນເອກະລັກ. ແລະ ໃນໃຈກາງນະຄອນໂຮຈິມິນ, ບັນຍາກາດອັນເຕັມໄປດ້ວຍສີສັນແຫ່ງດິນແດນລຸ່ມແມ່ນ້ຳຂອງ ກຳລັງຖືກຈຳລອງຂຶ້ນຢ່າງມີຊີວິດຊີວາ ຢູ່ໃນສວນວັດທະນະທຳ ແລະ ທ່ອງທ່ຽວສວຍຕຽນ. ນີ້ກໍເປັນຈຸດເດັ່ນອັນສຳຄັນຂອງງານມະຫະກຳໝາກໄມ້ພາກໃຕ້ປະຈຳປີ 2026 ທີ່ເປັນບ່ອນລວມສູນຂອງໝາກໄມ້ຫຼາຍຮ້ອຍຊະນິດຈາກຫຼາຍພາກຂອງປະເທດ. ນັບຕັ້ງແຕ່ບັນຍາກາດຕະຫຼາດລອຍນ້ຳ, ກິດຈະກຳພື້ນບ້ານ ໄປຈົນເຖິງປະສົບການທີ່ສະທ້ອນກິ່ນອາຍຂອງວິຖີຊີວິດແຄມນ້ຳ, ທັງໝົດໄດ້ຮ່ວມກັນສ້າງເປັນການເດີນທາງທີ່ໜ້າສົນໃຈ ແລະ ອຸດົມສົມບູນໄປດ້ວຍເອກະລັກພິເສດ, ຊ່ວຍໃຫ້ບັນດານັກທ່ອງທ່ຽວໄດ້ສຳຜັດກັບຄວາມງາມຂອງປະເພນີພື້ນເມືອງຂອງດິນແດນແມ່ນ້ຳພາກໃຕ້ໃນໃຈກາງຕົວເມືອງ. ນາງ ເຈິນ ທິ ເລ ອວຽນ ປະຊາຊົນນະຄອນໂຮຈິມິນ ກ່າວວ່າ ເປັນຄັ້ງທຳອິດທີ່ພາລູກມາຮ່ວມງານມະຫະກຳແບບນີ້, ຫວັງວ່າລູກໆຈະໄດ້ຮຽນຮູ້ ແລະ ໄດ້ສຳຜັດກັບລົດຊາດຂອງໝາກໄມ້ທີ່ສົດ, ພ້ອມທັງປະສົບການດ້ານວັດທະນະທຳແຄມແມ່ນ້ຳພາກໃຕ້ ໂດຍຜ່ານບູດວາງສະແດງໝາກໄມ້ ແລະ ຜະລິດຕະພັນກະສິກຳຈາກສວນ. ນອກນັ້ນກໍຈະໄດ້ແນະນຳໃຫ້ລູກຮູ້ຈັກເຖິງຄວາມພິເສດຂອງວັດທະນະທຳຫວຽດນາມທີ່ຫຼາກຫຼາຍ ແລະ ງົດງາມ, ລວມທັງຄວາມງາມດັ້ງເດີມ ເຊັ່ນ ການນຸ່ງຊຸດອາວບາແບບນີ້. ພື້ນທີ່ຈຳລອງວິຖີຊີວິດຂອງປະຊາຊົນແຄມແມ່ນ້ຳຂອງພາກໃຕ້ທີ່ມີເຮືອສາມໃບ, ຕະຫຼາດລອຍນ້ຳ ແລະ ກິດຈະກຳພື້ນບ້ານ. ງານມະຫະກຳຍັງໄດ້ສ້າງຄວາມປະທັບໃຈດ້ວຍປະສົບການປະສົມປະສານລະຫວ່າງໝາກໄມ້ ແລະ ອາຫານ. ໜຶ່ງໃນມຸມທີ່ມີຈຸດເດັ່ນດຶງດູດນັກທ່ອງທ່ຽວແມ່ນຊີ້ນງົວໄຟແຫ້ງສວນພາກໃຕ້ ທີ່ປະສົມກັບໝາກໄມ້ຫຼາຍເຖິງ 27 ຊະນິດ ແລະ ໄດ້ຮັບການບັນທຶກສະຖິຕິຫວຽດນາມໃນຖານະທີ່ເປັນອາຫານທີ່ໃຊ້ໝາກໄມ້ຫຼາຍຊະນິດທີ່ສຸດ. ນາງ ຫວຽນ ທິ ວິງກວາງ ນັກທ່ອງທ່ຽວນະຄອນໂຮຈິມິນ ກ່າວວ່າ ອາຫານຊະນິດນີ້ກິນແລ້ວຮູ້ສຶກແຊບຫຼາຍ ແລະ ຖືກກັບລົດຊາດພື້ນເມືອງຂອງບ້ານເກີດ. ທ່ານ ດິງ ວັນ ທວນ ນັກທ່ອງທ່ຽວນະຄອນໂຮຈິມິນ ຍັງໄດ້ກ່າວຕື່ມອີກວ່າ ເມື່ອເຂົ້າມາທີ່ນີ້, ຂ້າພະເຈົ້າສາມາດເລືອກອາຫານທຸກຢ່າງທີ່ມັກ, ມີໝາກໄມ້ຫຼາຍຊະນິດ ແລະ ມີຄຸນນະພາບ, ເຊິ່ງໄດ້ຮັບການກວດສອບກ່ອນນຳເຂົ້າມາຂາຍ, ເຮັດໃຫ້ພວກເຮົາມີຄວາມໝັ້ນໃຈຫຼາຍຂຶ້ນ. ເພື່ອສ້າງປະສົບການໃຫ້ແກ່ບັນດານັກທ່ອງທ່ຽວ, ງານມະຫະກຳໃນຄັ້ງນີ້ໄດ້ເພີ່ມກິດຈະກຳບັນເທີງຕອນກາງຄືນ ເຊັ່ນ ການສະແດງລະຄອນ ເສີນຕິ່ງ ທຸຍຕິ່ງ ທີ່ໃຊ້ເຕັກນິກຄວັນໄຟ, ລະບົບແສງສີສຽງ ແລະ ສາຍສະລິງໃຫ້ນັກສະແດງບິນເທິງອາກາດ. ນອກນັ້ນ, ພື້ນທີ່ປ່າດົງດິບຍັງຖືກປັບປຸງເປັນເສັ້ນທາງໝາກໄມ້ແຫ່ງແສງສີ ດ້ວຍລະບົບໄຟສິລະປະ ແລະ ແບບຈຳລອງທີ່ເປັນເອກະລັກ. ຄາດວ່າຈະສາມາດສ້າງບັນຍາກາດແຫ່ງຄວາມມ່ວນຊື່ນແບບໃໝ່ໃຫ້ແກ່ບັນດານັກທ່ອງທ່ຽວໃນຊ່ວງລະດູຮ້ອນນີ້ຕື່ມອີກ.